ສະບາຍດີ, ມື້ນີ້ເຮົາຈະພາມາເບິ່ງວ່າພະນັກງານໃນບໍລິສັດເຮົາແຕ່ລະຄົນຈົບຫຍັງມາ ແລ້ວກະຕອນນີ້ເຮັດຕຳແໜ່ງຫຍັງ. ສ່ວນໂຕຂ້ອຍເອງນີ້ແມ່ນຈົບບໍລິຫານ ແລະ ຕອນນີ້ເຮັດຕຳແໜ່ງມາເກັດຕິງ. ດຽວເຮົາໄປເບິ່ງກັນ. ອາໄຈ. ໂດຍ. ອາໄຈຮຽນຈົບຫຍັງມາ? ສິລະປະ. ຕອນນີ້ຕຳແໜ່ງຫຍັງ? ສິນເຊື່ອ. ເອີເມ ເອີເມ. ວ່າ? ເອີເມຮຽນຈົບຫຍັງມາ? ຈົບການທະນາຄານມາ. ຕອນນີ້ເຮັດຕຳແໜ່ງຫຍັງ? ເຮັດຕຳແໜ່ງການຕະຫຼາດ. ອ້າຍເອກ. ວ່າ? ອ້າຍເອກຮຽນຈົບຫຍັງມາ? ການໄຟຟ້າ. Nice. ຕອນນີ້ເຮັດຕຳແໜ່ງຫຍັງ? ການເງິນ. Oh my god. ອ້າຍສະຕິ. ເວົ້າ. ເຈົ້າຮຽນຈົບຫຍັງມາ? ການເງິນວິສາຫະກິດ. ຕອນນີ້ເຮັດຕຳແໜ່ງຫຍັງ? ຫຼາຍຕຳແໜ່ງ. ມີຫຍັງແດ່? ບັນຊີ. ເອີຍ ບັນຊີບໍ່ໄດ້ເຮັດ ເຮັດສິນເຊື່ອ. ຕຸງເນງ ຈຸກກູ. ຫືມ? ເຈົ້າຮຽນຈົບຫຍັງມາ? ບໍລິຫານ. ຕອນນີ້ເຮັດຕຳແໜ່ງຫຍັງ? ບໍລິການ. ອັນນີ້ ອັນນີ້ຮຽນຈົບສາຍຫຍັງມາ? ການຕະຫຼາດ. ຕອນນີ້ເຮັດຕຳແໜ່ງຫຍັງ? HR. ໄອ້ໂບຮຽນຈົບຫຍັງມາ? ອັກສອນສາດ. ອັກສອນສາດພາສາຫຍັງ? ຫວຽດນາມ. ຕອນນີ້ເດ ເຮັດຕຳແໜ່ງຫຍັງ? ກຣາຟິກ ອອກແບບ.